ຊ່ວຍເຫຼືອແບບໃດ? ຢາກໃຫ້ພໍດີ. ຮະ? ຢາກໃຫ້ພໍດີ. ຢາກໃຫ້ພໍດີ. ໂດຍ. ຢາກໃຫ້ພໍດີຄືແນວໃດ? ຢາກໃຫ້ຊ່ອຍໃນດ້ານໃດລະ? ແບບໃຫ້ລາວເຫັນຮຸ່ງ. ຢາກໃຫ້ລາວເຫັນຮຸ່ງ. ໂດຍ. ໂອ້ ໂດຍ ໂດຍ. ດິນລວມມັນກໍບໍ່ໄດ້ແຫຼະ ສົມມຸດວ່າເພິ່ນຢາກເຮັດໃຫ້ເຈົ້າ ເປັນຊື່ເຈົ້າເລີຍຫັ້ນນະ. ແມ່ຈະໄດ້ ເຮັດໃຫ້ສ້ອມແຊມເຮືອນເກົ່ານີ້ໄດ້. ນີ້ນ້ອງງາເນາະ. ໂດຍ. ຄົນລະ 50 ພັນເດີ. ໂດຍ. ໄປ ມີແຕ່ວ່າທາງອ້າຍກັບປະກັນເດີບັດນີ້ເດີ. ຕິໂທເນາະ ພີ່ນ້ອງ. ອັນນີ້ບໍ່ ອັນນີ້ບໍ່ ບໍ່ແກ້ວ ທີ່ເພິ່ນມາຂໍຄວາມຊ່ວຍເຫຼືອນະ? ແມ່ນ. ເຮືອນຫຼັງນີ້ບໍ່? ໂດຍ. ອັນນີ້ແຫຼະເປັນສະພາບ ເພາະວ່າກະ ໂດຍ ຍັງບໍ່ຮູ້ ແຕ່ວ່າມັນແນະນຳຊື່. ສະບາຍດີ. ໂດຍ ສະບາຍດີເດີ. ຄືທີ່ເພິ່ນໄປຂໍຄວາມຊ່ວຍເຫຼືອຈາກເຈົ້ານະ ທາງຖານະຄອບຄົວເພິ່ນເປັນແນວໃດນີ້ນະ? ກະຄືວ່າໄດ້ຍິນວ່າ ພໍ່ກັບແມ່ເພິ່ນບອກຄືວ່າຕາບອດກັບຫູໜວກນີ້ແຫຼະ ຄື ຕາບອດ ປະມານນັ້ນ ຫູໜວກ. ໂດຍ. ກະເຮືອນຊານນີ້ກະປະມານຢູ່ວ່າຊາວບ້ານນີ້ແຫຼະເຮັດໃຫ້. ໂອ້ ຊາວບ້ານບໍ່ເຮັດໃຫ້? ໂດຍ ໂດຍ ໂດຍ. ເລື່ອງລາວກໍມີແຕ່ໄປ ໂດຍ ໂດຍ ຖາມ ໂດຍ ລູກລາວ. ໂດຍ ດຽວຊິ ພີ່ນ້ອງເນາະ ອັນລູກ ລາວມີລູກສາວນຳບໍ່? ຄືຊິມີຢູ່. ໂອເຄ ໂອເຄ ດຽວຊິເຂົ້າໄປຖາມເບິ່ງເນາະ. ນີ້ແຫຼະພີ່ນ້ອງເອີຍ ສະພາບເຮືອນຊານລາວເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ບໍ່ໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຢູ່ບ້ານ ບ້ານຫຍັງນີ້ ບໍ່ແກ້ວ? ບ້ານຫຍັງອັນນີ້ນະ? ນາລັກ. ບ້ານນາລັກຄືກັນບໍ່? ແມ່ນແຫຼະ ມັນຂຶ້ນກັບຢູ່ເດ້. ໂອ້ ຂຶ້ນກັບເບິດເນາະ ແຕ່ວ່າເຮົາກໍຂີ່ມາໄກເຕີບແລ້ວພີ່ນ້ອງ. ມັນເປັນໝູ່ບ້ານດຽວກັນເນາະ. ນີ້ແຫຼະພີ່ນ້ອງເອີຍ ສະພາບເຮືອນຊານເພິ່ນເນາະ. ເອົາເນາະພີ່ນ້ອງເອີຍ ດຽວໃຫ້ທາງນ້ອງເພິ່ນໃສ່ເສື້ອໃຫ້ພໍ່ລາວກ່ອນເນາະ. ສະບາຍດີເດີ. ໂດຍ ສະບາຍດີເດີເນາະ. ໂອ້ ລາວ ຄືລາວບໍ່ເຫັນຮຸ່ງບໍ່ອັນນີ້ນະ? ໂອ້ ຕ້ອງໄດ້ໃສ່ໂສ້ງ ໃສ່ເສື້ອໃສ່ຫຍັງໃຫ້ນີ້ເນາະ. ມາພີ້ລະ ອອກມາພີ້. ສະບາຍດີລະ. ສະບາຍດີເດີ. ອັນນີ້ແມ່ ແມ່ບໍ່ຜູ້ນີ້ນະ? ຜູ້ໃດ? ໂອ້ ປ້າ. ໂອ້ ຫຼານ. ໃສ່ ໃສ່ ໃສ່ສະແມ່ເຈົ້າໄດ້ຊະ? ແມ່ເຮົາໄປນາ. ອໍ ໜີບໄມໃຫ້ລະບາດນີ້. ແມ່ໄປນາບໍ່? ພີ່ນ້ອງເອີຍເນາະ ຢູ່ນຳກັນຈັກຄົນນີ້ລະ? ໂອ້ ໂດຍ ໂດຍ ໂດຍ. 11 ຄົນຢູ່ເຮືອນຫຼັງນີ້. ໂອເຄ ໂອເຄ. ຮະ? ໜີບບໍ່ເປັນ? ໂອ້ຍເນາະ. ໂອເຄ. ປ້າຕິ? ໂດຍ ໂດຍ. ຈັກລະຍິນ. ລາວກໍຢາກເຂົ້າກ້ອງນຳເນາະ. ເຈົ້າລອງບອກ. ໂອ້ ລາວ ລາວກໍບໍ່ໄດ້ຍິນບໍ່ນີ້ນະ? ທັງພໍ່ເຈົ້າກໍບໍ່ໄດ້ຍິນຄືກັນ. ລາວເປັນແຕ່ເກີດພຸ້ນບໍ່ ຫຼືວ່າຫາຊິເປັນນີ້? ຕິດ ໂອ້ ຕິດໃສ່ຊອງໄດ້ບໍ່? ໄດ້ຢູ່ດອກ ນ້ອງເພິ່ນຢູ່ໃກ້ກັນຢູ່. ໂດຍ. ອໍ ທາງນັ້ນກໍກຳລັງສ້ອມແຊມເຮືອນເນາະ ມືດຟ້າມືດຝົນກຳລັງມາ. ຢູ່ໄດ້ ຢູ່ກັນຈັກຄົນນະລະ ເຮືອນຫຼັງນີ້? 11 11 ປາດໂທ້. ເຈົ້າຊື່ວ່າຈັ່ງໃດເຈົ້າ? ຊື່ງາ. ຮະ? ງາ. ງາ. ເຈົ້າເດ? ຟ້າ. ຟ້າ. ໃຜແດ່ ໃຜເປັນເອື້ອຍ ໃຜເປັນນ້ອງ? ເອື້ອຍ. ຜູ້ນີ້ເອື້ອຍບໍ? ໂດຍ. ເຈົ້າເປັນນ້ອງ? ເອົ້າ ຂ້ອຍຄິດວ່າຜູ້ນີ້ແຫຼະເປັນນ້ອງ. ເອີ ນີ້ລູກນ້າສາວ. ລູກນ້າສາວ. ອໍ ລູກນ້າສາວ. ໂດຍ. ມາຢູ່ນຳກັນບໍ? ແລ້ວເຈົ້າກໍນອນຢູ່ນີ້ບໍ? ໂດຍ. ເອີ ໃຊ່ ລາວຊິໄປໃສບັດນີ້? ລາວຊິໄປໃສ? ລາວບໍ່ເຫັນຮຸ່ງບໍ? ໂດຍ. ເຮົາເວົ້ານີ້ລາວໄດ້ຍິນຢູ່ບໍ່ນີ້? ບໍ່ໄດ້ຍິນ. ບໍ່ໄດ້ຍິນ. ເຖິງ ສະບາຍດີອ້າຍ. ອ້າຍ ໂລ ມິດ ງຽບຈ້ອຍພີ່ນ້ອງເອີຍ. ໂດຍ. ເອີ ສະແດງວ່າບໍ່ໄດ້ຍິນດີໆເນາະ. ທັງພິການຕາ ພິການຫູ ພິການຫູ ພິການຕາ. ໂດຍ ເປັນເບິດສອງເລີຍ. ນັ່ງແລ້ວບັດນີ້. ລາວນັ່ງ ພີ່ນ້ອງເອີຍເນາະ. ເອີ ອັນນີ້ເປັນພໍ່ເຈົ້າເນາະ? ໂດຍ. ເອີ ລາວເປັນມາຈັກເດືອນແລ້ວ? ເປັນມາໄດ້ຕັ້ງແຕ່ເດືອນ 9 ພຸ້ນແຫຼະ. ຕັ້ງແຕ່ເດືອນ 9. ໂດຍ. ເອີ ຫຍັບເຂົ້າມາໃກ້ໆກັນແດ່. ເອີ ອາຍກ້ອງ ອາຍກ້ອງບໍ່? ເຄີຍເຫັນຢູ່ບໍ່? ເຄີຍເຫັນອ້າຍຢູ່ບໍ່? ເຄີຍເຫັນບໍ່? ໂດຍ. ເຄີຍເຫັນ ເຄີຍເຫັນຢູ່ໃສ? ໃນເຟສ. ໃນເຟສ ບໍ່ແມ່ນລະ ອ້າຍບໍ່ເຄີຍລົງໃນເຟສ. ສຽງຄືກັນເນາະ. ແຕ່ຊື່ວ່າຈັ່ງໃດ ຄັນວ່າເຄີຍເຫັນ? ຊື່ແນ່ ແມ່ນ. ອ້າວ ຄືວ່າເຄີຍເຫັນຊະ? ເບິ່ງນຳເຂົາເຈົ້າດີ. ເອີ ເບິ່ງນຳເຂົາເຈົ້າ. ໄປສະພາອ້າຍຂຶ້ນເບິ່ງເຮືອນເບິ່ງຊານແດ່ປະ. ໂດຍ. ດຽວຂຶ້ນໄປຖາມໄຖ່ຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ຮະ ສຽງໃຜຢູ່ເທິງ? ຮະ ແມ່ເຖົ້າ. ຂໍອະນຸຍາດຂຶ້ນເຮືອນຂຶ້ນຊານແດ່ເດີ. ລາວໃຫ້ຂຶ້ນຢູ່ບໍ່? ມັນຊິບໍ່ຜິດຫຍັງບໍ່? ບໍ່ ຂຶ້ນໂລດ ໄດ້ຢູ່. ຮະ ຂຶ້ນໄດ້ຢູ່ເນາະ. ເອີ ຮະ ໄປຂຶ້ນ ຈັກຂັ້ນເລີຍ. ເອີ ເນາະ ພໍດີມາ ບໍ່ ເວລາຝົນຕົກມາມັນບໍ່ປຽກເບິດບໍ່? ປຽກໝົດເລີຍ. ໂອ້ ລາວເອົາຜ້າຫວັດອັນກັ້ງໄວ້ຢູ່ເນາະ. ເຮືອນຫຼັງນີ້ເປັນຂອງໃຜຊະ? ຂອງ ເປັນຂອງເຈົ້າ ແຕ່ວ່າຕັ້ງແຕ່ດົນແລ້ວບໍ່? ໂດຍ. ເອີ ພໍດີພໍ່ເພິ່ນເປັນແລ້ວກະບໍ່ໄດ້ນັ້ນເລີຍເນາະ. ເອີ ຫຍັບເຂົ້າມາໃກ້ໆກັນນັ້ນລະ. ເອີ ນ້ອງເນາະ. ອໍ ພີ່ນ້ອງເອີຍ ບໍ່ໄດ້ເຫັນແຕ່ເຫິງເດ້ນີ້ນະ. ປະຕູເລື່ອນນີ້ ເລື່ອນເນາະ ເລື່ອນ ເລື່ອນໄດ້ບໍ່? ໂດຍ ຍົກຂຶ້ນ. ໂອ້ ປະຕູເລື່ອນ ເອົາດີໆເດ້ບໍ່ແກ້ວເອີຍ. ຂາດເບິດເລີຍເນາະ. ກະຈາດອີ່ຫຍັງກະ. ເຈົ້າອາຍຸຈັກປີແລ້ວເຈົ້າ? 14. 14 ຜູ້ນີ້ເດ້? ສ່ຳດຽວ. ໂອ້ 14 ຄືກັນ. ໂດຍ. ເອີ 14 ປີ. ເອີ ສຽງໃຜອັນ ໂອ້ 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 ກີ້ນີ້ນະ. ໂອ້ ລາວນອນຢູ່ຫັ້ນບໍ່? ໂດຍ. ແມ່ເຖົ້າ ລາວເຈັບແອວ. ໂດຍ. ເອີ ປາດໂທ້ ພີ່ນ້ອງເອີຍເນາະ ເຮືອນເພິ່ນ ເປັນຮູປຸ້ງໂປ່ງຢູ່ເນາະ. ດຽວເຫັນຮອດເດືອນຮອດລາວ ພີ່ນ້ອງເອີຍ. ຕາບ ເມື່ອຍແຕ່ຕາບໄດ້ນີ້ນະ. ເອີ ມັນບໍ່ປຽກເວລາຝົນຕົກ? ປຽກ. ປຽກ ມັນພະບໍ່? ໂດຍ. ພະແຫ້ງ. ແມ່ແລະ ແມ່ນະໄປໃສຊະແມ່? ໄປນາ. ໄປນາ. ເອີ ຢູ່ໃກ້ກັນກໍໄດ້. ເອີໆ ຄືຢູ່ຫ່າງກັນແທ້. ເອົາ ນັ່ງ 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 ຜູ້ບ່າວຜູ້ສາວ ນັ່ງເນາະ ນັ່ງລົງກໍໄດ້. ເອົາ ໂດຍ. ດຽວຊິຖາມ. ນ້ອງເພິ່ນເປັນຕາແພງ. ບໍ່ ອີ່ຫຼ້າ ອັນ ນ້າບ່າວຢາກຖາມແດ່ ທີ່ວ່າທາງບ້ານນີ້ກໍຫຼາຍຄົນຢູ່. ຢາກໃຫ້ບ່າວແກ້ວມານະ ມາຖ່າຍຄລິບຖ່າຍທຳໃຫ້ເບິ່ງ. ແຕ່ວ່າເປັນແນວໃດ ຢາກຂໍຄວາມຊ່ວຍເຫຼືອແບບໃດ? ນ້ອງ ພໍດີ ຢາກໃຫ້ພໍດີ. ຮະ? ເອີ ພໍດີ. ຢາກໃຫ້ພໍດີ. ໂດຍ. ຢາກໃຫ້ພໍດີ ຄືແນວໃດ? ຢາກໃຫ້ຊ່ອຍໃນດ້ານໃດລະ? ແບບໃຫ້ ໃຫ້ລາວເຫັນຮຸ່ງ. ຢາກໃຫ້ລາວເຫັນຮຸ່ງ. ໂດຍ. ໂອ້ ໂດຍ ໂດຍ. ຄືກ່ອນນະ ກ່ອນລາວຊິບໍ່ເຫັນຮຸ່ງນີ້ ລາວເປັນອີ່ຫຍັງ? ລາວເປັນໂລກຫຍັງບໍ່ ຫຼືວ່າອີ່ຫຍັງຖືກບໍ່? ລາວໄປເຮັດນາ. ລາວໄປເຮັດນາ. ໂດຍ ເຮັດນາແຫຼະ ໂອ້ ແຫຼະ ຕຶບເອງ. ຮະ? ມືດຕຶບເອງ. ມືດຕຶບເອງເລີຍ. ໂດຍ. ແລ້ວໄດ້ພາເພິ່ນໄປຫາຫືດຫາໝໍຢູ່ບໍ່? ໄດ້. ໄດ້ຢູ່ເນາະ. ຢາກໃຫ້ຊ່ວຍເຫຼືອແບບນີ້. ໂອ້ ໂດຍ ໂດຍ. ແລ້ວກໍຢາກໄດ້ເຮືອນ. ຢາກໄດ້ເຮືອນ. ໂອ້ ແນວນີ້ເນາະ ສະພາບເຮືອນຊານນີ້ພີ່ນ້ອງເອີຍ. ນີ້ເນາະ ພີ່ນ້ອງເນາະ. ເຮືອນຫຼັງນີ້ກະເຮືອນເອງບໍ່ ເຮັດເອງບໍ່ ຫຼືວ່າຊາວບ້ານເຮັດໃຫ້? ເຮັດເອງ. ເຮັດເອງ. ຕັ້ງແຕ່ປູ. ປູ ເຮືອນຫຼັງນີ້ແຫຼະ. ໂດຍ. ດົນເຕີບແລ້ວເນາະ ເຮືອນ. ຢູ່ກັນ 11 ຄົນຕິ? ໂດຍ. ໃສຊະເຮືອນໃດ ເຮືອນເຈົ້າຢູ່ໃສຊະ ເຮືອນເຈົ້າ? ຢູ່ບ້ານກົກບົກ. ບ້ານກົກບົກ ແຕ່ເຈົ້ານະມາຢູ່ພີ້. ໂດຍ. ເພິ່ນມາອາໄສຢູ່ພີ້. ມາອາໄສຢູ່ພີ້ເນາະ. ໂດຍ. ພາກັນຢູ່ກັນນອນຢູ່ໝ່ອງໃດຊະຊຸເຈົ້າ? ຕรงນີ້. ນອນຢູ່ນີ້ເລີຍ. ນອນນີ້ເລີຍ. ໂດຍ. ມັນຫຼາຍຄົນ. ໂອ້ ນອນຢູ່ນີ້ເລີຍເນາະ. ນີ້ພີ່ນ້ອງເອີຍ ທີ່ຢູ່ທີ່ນອນເພິ່ນ ຕຸກກະຕາ. ຂໍໂທດ. ໂດຍ ໂດຍ. ເຮືອນກໍຊິຄຸຊິລົ້ມນະພີ່ນ້ອງເນາະ. ໂດຍ. ຕາກະບາບກະບໍນ້ອງເພິ່ນນີ້ຕົ້ນອີ່ຫຼີ. ຄືພີ່ນ້ອງເຫັນນັ້ນລະ ທາງເພິ່ນກໍໄດ້ເອົາສັງກະສີມາ. ແມ່ນ. ເຮັດຝາ ແລ້ວກະຈັກມື້ໃດມັນຊິຄຸລົງພີ່ນ້ອງເອີຍເນາະ. ລຳບາກອີ່ຫຼີ. ຝົນຕົກຫວ່າງໜຶ່ງນີ້. ໂດຍ. ຫາໝ່ອງຊົນບໍ່ມີເດ້ນີ້ເນາະ. ໂດຍ. ເອົາຜ້າບັດມາໃສ່ນີ້ມັນຊິບໍ່ລຸບໍ່? ມີແຕ່ເອົານ້ຳ ນ້ຳຊິບໍ່ໂຕ່ງລົງບໍ່? ມັນເຕັມແລ້ວກໍເອົາດັນອອກ. ມັນເຕັມແລ້ວກໍເອົາໄມ້ດັນອອກ. ໂດຍ. ເດ້ ຈາກ ເຈົ້າຍັງໄດ້ຮ່ຳໄດ້ຮຽນຢູ່ບໍ່ນະ? ບໍ່. ອອກແລ້ວ. ເຈົ້າອາຍຸຈັກປີ? 14. 14. ຮຽນຢູ່ບໍ່? ບໍ່. ອໍ ບໍ່ໄດ້ເຂົ້າໂຮງຮຽນ. ເຄີຍເຂົ້າຢູ່ບໍ່? ໂດຍ. ເຂົ້າຮອດຫ້ອງໃດ? ມ.3. ມ.3. ເຈົ້າເດ້? ມ.2. ມ.2. ໂດຍ. ດຽວນີ້ອອກແລ້ວ. ອອກແລ້ວດຽວນີ້ເນາະ. ເປັນແນວໃດຄືອອກ? ໂຮງຮຽນມັນຢູ່ໄກ. ໂຮງຮຽນຢູ່ໄກ. ໂຮງຮຽນຢູ່ໄກ ຢູ່ໃສ? ດົງນາຂາມ. ໂດຍ. ຍ່າງໄປບໍ່? ບາງທີກໍຂີ່ລົດຖີບ ບາງທີກໍຂີ່ລົດນຳໝູ່. ໂດຍ. ມັນລຳບາກການເດີນທາງເນາະ. ມີຢູ່ບໍ່ລົດຖີບລົດຫຍັງ? ຂີ່ບໍ່ໄດ້. ໃຫຍ່ເລີຍເນາະ. ໄປປັ່ນລົດຖີບກໍພໍດີແລ້ວ ລົດຖີບຢາງແຕກພີ່ນ້ອງເອີຍ. ນ້ຳບາດານມີຢູ່ບໍ່? ໂດຍ. ນ້ຳບາດານ ເຮືອນ ຫ້ອງນ້ຳເດ້? ຫ້ອງນ້ຳບໍ່ມີ. ບໍ່ມີ. ໂດຍ ໂດຍ ເບິ່ງ ໄປເບິ່ງອັນເຮືອນຄົວກ່ອນ. ໂດຍ ໂດຍ ໂດຍ. ຄຸຍກັບນ້ອງ. ໂອ້ ຢາກຂໍຄວາມຊ່ວຍເຫຼືອ ຢາກໃຫ້ພໍ່ແບບວ່າ ໂດຍ ເຊົາເນາະ ຢາກໃຫ້ພໍ່ເຫັນຮຸ່ງ. ຢາກມາເບິ່ງເຮືອນເຈົ້ານີ້ແຫຼະ. ໂອ້ ຊິເປັນ ໂດຍ ໂດຍ. ເພິ່ນເປັນມາດົນແລ້ວເນາະ ມັນຄັນໄປປົວ ແລ້ວຕອນໄປປົວເພິ່ນວ່າສາມາດຮັກສາໄດ້ບໍ່ ຕອນພາໄປຫາໝໍ? ໄດ້ ແຕ່ເອົາໄປໃສ່ແລ້ວມັນບໍ່ເຫັນຮຸ່ງ. ໂອ້ ຄືເກົ່າ. ເປັນຄືເກົ່າ. ໂດຍ. ທັງຕາບອດທັງຫູໜວກເປັນພ້ອມກັນເລີຍ. ໂດຍ. ໂອ້ ເນາະ ລຳບາກເລີຍພີ່ນ້ອງເອີຍ. ເພິ່ນເປັນມາໄດ້ຮອດແລ້ວບໍ່ປີ? ຮະ? ເອົາໄມ້ໃຫ້ບ່າວແກ້ວນີ້ ໂຕນັ້ນແຫຼະ. ໂຕນີ້ເດ້ ບໍ່ເອົາບໍ່ໂຕນີ້? ບໍ່ເອົາບໍ່ໂຕນີ້? ເວລາມາພີ້ກ່ອນກໍໄດ້. ຈະຄຸຍກັບນ້ອງ. ໂອເຄ ໂອເຄ. ເຈົ້ານີ້ເປັນລູກຄົນກົກບໍ່ເຈົ້ານະ? ໂດຍ. ເຈົ້າມີເອື້ອຍນ້ອງກັນຈັກຄົນ ສະເພາະພໍ່ແມ່ດຽວກັນຫັ້ນນະ? ພໍ່ແມ່ດຽວກັນ. ໂດຍ. ມີນ້ອງສອງ. ມີນ້ອງສອງຄົນ. ທັງເບິດສາມຄົນເນາະ ດວງເຈົ້າ. ໄປສັກຢາຢູ່ໃສ? ນ້ອງໄປໃສຊະນ້ອງ? ໄປນາ. ໄປນາ ໄປນານຳແມ່ເນາະ. ໂດຍ. ເຈົ້າພາລາວໄປສັກຢາຢູ່ໃສ? ໂຮງໝໍ ລູກຊາຍ ແຕ່ 3 ໂມງ ແຕ່ 8. ລາວຄືເວົ້າບໍ່ຄືຊື່ເຈົ້າ. ລູກຂ້ອຍນະ. ລາວ ແມ່ປະຈັກແອ. ເຈົ້າຍິນຢູ່ບໍ່ເວົ້ານະ? ລາວໄດ້ຍິນຢູ່ບໍ່? ໄປໂທໝໍ. ໂອ້ ສະແດງວ່າເຮືອນເຈົ້ານີ້ບໍ່ຄ່ອຍໄດ້ຍິນກັນເກືອບທຸກຄົນເລີຍເນາະ. ເປັນນຳກຳມະພັນບໍ່ເນາະ ຫຼືແນວໃດ? ແຕ່ທາງແມ່ຕູ້ລາວໄດ້ເຫັນຮຸ່ງຢູ່ບໍ່ ທາງແມ່ຕູ້? ເຫັນໜ້ອຍໜຶ່ງ. ເຫັນໜ້ອຍໜຶ່ງ. ມີຜູ້ຊາຍຜູ້ດຽວບໍ່? ມີແຕ່ລາວຜູ້ດຽວບໍ່ ຜູ້ຊາຍຢູ່ໃນເຮືອນ? ຊື້ຢາເຂົາມາຂາຍ ກໍ 6 ແສນ ມາກິນກໍໝົດ. ເອີຍເນາະ ພີ່ນ້ອງ. ຢາກໍ 6 ແສນລະ. ໂດຍ. ເຈົ້າອອກໂຮງຮຽນໄດ້ຈັກປີແລ້ວລະ? 2 ປີແລ້ວ. ອອກມາຊ່ອຍວຽກຊ່ອຍງານແມ່ແລ້ວເນາະ ທາງພໍ່ກະ ເພິ່ນກະເປັນແນວນີ້ກະບໍ່ສາມາດຊ່ອຍເຫຼືອຕົວເອງໄດ້ແລ້ວເນາະ. ແມ້ແຕ່ເຂົ້າກະຍັງໃຫ້ລູກໃຫ້ເຕົ້າຫາໃຫ້ກິນເນາະ. ເລື່ອງເຂົ້າເລື່ອງນ້ຳເດ້ສະລະ ພໍຢູ່ພໍກິນຢູ່ບໍ່? ບາງທີກໍພໍ ບາງທີ ກໍບໍ່ພໍ. ແຕ່ລະປີໄດ້ປະມານຈັກສອບ? ປະມານ ສູງສຸດນະບໍ່? ໂດຍ. 100 ປາຍ. 100 ປາຍ. ໂອ້ ກໍຖືວ່າເຂົ້ານ້ຳນີ້ຖືວ່າຍັງໂອເຄຢູ່ເນາະ. ນາສອງທົ່ງເດ້. ນາສອງທົ່ງ. ໂອ້ ໂດຍ ໂດຍ. ຖືວ່າເຂົ້ານ້ຳນີ້ມີຢູ່ມີກິນຢູ່ເນາະ ພໍມີຢູ່ມີກິນຢູ່ ພີ່ນ້ອງເອີຍ. ໃຜຈະເປັນຜູ້ເຮັດໄຮ່ເຮັດນາ ໄຖໄຮ່ໄຖນາໃຫ້? ອ້າຍ. ອ້າຍ. ອ້າຍລາວໄປເຮັດງານ. ເຈົ້າມີອ້າຍອີກບໍ່? ອ້າຍລູກປ້າ. ອ້າຍລູກປ້າ. ໂອ້ຍ ສະແດງວ່າຢູ່ເຮືອນນີ້ມັນມີຫຼາຍຄົນຢູ່ນຳກັນນີ້ເນາະ. ເດີ ຊິຄຸຍກັບນ້ອງເພິ່ນເດີ. ໄປ ບໍ່ວ່ານະ. ໂດຍ ໂດຍ ຊິຄຸຍກັບນ້ອງເນາະ. ມີເວລາມີຫຍັງກິນ ມີຫຍັງກິນອັນນ່າ ຢູ່ຈັ່ງໃດກິນນະ ເຈົ້ານະ. ອາບນ້ຳອາບໃນ ນ້ຳຢູ່ນ້ຳກິນ ໄປກິນຢູ່ໃສຊະ ກິນຈັ່ງໃດນີ້? ເອົາ ພໍມີຢູ່ບໍ່? ໄປຕັກເອົາ. ຕັກຢູ່ໃສ? ຢູ່ຫ້ອງ. ໄປຫາໜໍ່ໄມ້ມາແກງ. ໄກບໍ່? ໂດຍ. ໂອ້ ແຕ່ນ້ຳອັນນີ້ມີໃຊ້ຢູ່ເນາະ ນ້ຳບາດານນີ້ເນາະ. ໂດຍ. ຟືນໄຟເຂົ້າແລ້ວບໍ່ໄດ້ເນາະ ຟືນໄຟເນາະ. ແຕ່ວ່ານ້ອງເພິ່ນທີ່ວ່າໄປຫາທາງບໍ່ແກ້ວວ່າຢາກໃຫ້ຊ່ອຍນີ້ຄື ຢາກໃຫ້ພໍ່ຫາຍເນາະ. ແລ້ວກະນີ້ແຫຼະພີ່ນ້ອງເອີຍ ໝ່ອງພັກໝ່ອງເຊົາ ໝ່ອງຢູ່ອາໄສເນາະ. ເຮືອນຊານນີ້ກໍເປັນເຮືອນລວມເນາະ ເຮືອນຫຼັງນີ້ເນາະ. ເຈົ້າມາຢູ່ນຳລາວນີ້ຈັກປີ? ສົມມຸດວ່າ ສົມມຸດເນາະ ສົມມຸດວ່າເພິ່ນຢາກຊົດຢາກຊ່ອຍ ແລ້ວເຈົ້າຊິໄປຕັ້ງຢູ່ໃສເຮືອນເຈົ້າບັດນີ້? ບໍ່ແມ່ນເຮືອນເຮົາ. ບໍ່ຮູ້. ຕັ້ງຢູ່ໝ່ອງເກົ່າ. ຕັ້ງຢູ່ໝ່ອງເກົ່າ. ໂດຍ. ເອົາ ດິນນີ້ເປັນດິນຂອງໃຜ? ດິນລວມ. ດິນລວມ ມັນກໍບໍ່ໄດ້ແຫຼະ. ສົມມຸດວ່າເພິ່ນຢາກເຮັດໃຫ້ເຈົ້າ ເປັນຊື່ເຈົ້າເລີຍຫັ້ນນະ. ແມ່ຈະໄດ້ ເຮັດໃຫ້ສ້ອມແຊມເຮືອນເກົ່ານີ້ໄດ້ບໍ່? ໄດ້. ໄດ້ເນາະ. ໂດຍ. ນັ້ນກໍເປັນຊື່ລວມຄືເກົ່າ. ເປັນເຮືອນເຈົ້າເອງບໍ່ຫຼັງນີ້ນະ? ໂດຍ. ເປັນຊື່ເຈົ້າເລີຍ. ເຮືອນພໍ່ແມ່ຫັ້ນແຫຼະເນາະ ແຕ່ວ່າເຮັດກະຢູ່ນຳກັນເບິດແຫຼະເນາະ. ໂດຍ. ແຕ່ເພິ່ນຕັ້ງແລ້ວເບິດແລ້ວແຫຼະພີ່ນ້ອງເອີຍ ແຕ່ວ່າຍັງບໍ່ໄດ້ປູບໍ່ໄດ້ຫຍັງເນາະ. ອັນມາ. ໂອ້ ເຈົ້ານີ້ຍັງບໍ່ທັນມີຄອບຄົວເນາະ ເຈົ້າກະເນາະ. ຍັງຢູ່ເນາະ. ໂດຍ. ເຈົ້າມີ ໂອ້ ແລ້ວພໍດີຢາກປະກັນ ແລ້ວກະລາວກໍມາຢູ່ບ້ານລາວເອງ ແມ່ລາວໄປເອົາເມຍ ເອົາຜົວ. ໂອ້ໂຫ ເນາະ ສັບສົນເດ້. ໂດຍ ໂດຍ. ຂ້າງໃນນີ້ກໍນອນລຽງກັນໄປເບິດເລີຍໄດ໋ນີ້ເນາະ. ໂດຍ. ເວົ້າງ່າຍໆ ກໍກັບພາພໍ່ກັບແມ່ເລີຍເນາະ ເພາະວ່າແມ່ກໍໄປເອົາຜົວໃໝ່ເດ້. ໂອ້ ລາວເປັນລູກກຳພ້າບໍ່ຜູ້ນັ້ນນະ? ໂດຍ. ເປັນລູກກຳພ້າໄດ້ບໍ່ໄລ? ກຳພ້າແນວໃດນະ? ກຳພ້າພໍ່ແມ່ຫ່າງກັນ. ໂອ້ ພໍ່ແມ່ແຍກທາງກັນນະ ມາຢູ່ນຳປູ່ນຳຍ່າບໍ່ ແນວນີ້ບໍ່? ນຳປ້ານຳລຸງ. ນຳປ້ານຳລຸງ. ໂດຍ. ຢູ່ອາໄສນຳ ເອົ້າ ອັນທາງອັນແມ່ຕູ້ນີ້ ເປັນ ນ້ອງຈະໄດ້ໃຊ້ຢູ່ໃສ? ເປັນແມ່ຂອງພໍ່ເຈົ້າບໍ່? ໂດຍ. ໂອ້ ຖືວ່າຢູ່ຫຼາຍຄົນໃນເຮືອນຫຼັງນີ້ເນາະ. ໃຊ່ປະ ພາອ້າຍຍ່າງເບິ່ງລອບໆເຮືອນດູ ມີຫຍັງແດ່ນີ້. ບໍ່ເຂົ້າກໍໄດ້ທາງໜ້າ ຢ້ານມັນຜິດເພິ່ນ. ນີ້ເນາະ ພີ່ນ້ອງເອີຍ ສະພາບໝ່ອງຢູ່ໝ່ອງເຊົາເນາະ. ໂອ້ ດຽວເຫັນທາງນັ້ນກໍຈຶ່ງປຶ້ງຢູ່ເນາະ. ໂດຍ. ໂອ້ ທາງນັ້ນກະເຮືອນຄົວ ຕໍ່ອອກໄປຍາວເລີຍເນາະ. ໃນຕູ້ລາວຍິ້ມຢູ່ພຸ້ນ. ສະບາຍດີຕູ້. ບໍ່ໄດ້ຍິນບໍ່? ບໍ່. ໄປ ພາອ້າຍຍ່າງອອກໄປເບິ່ງ. ເປັນຕາຢ້ານມັນ. ແມ່ຕູ້ລາວນອນຢູ່ນີ້ເລີຍບໍ່? ແມ່ຍ່າຫຼານ. ໂອ້ ເຈົ້ານະເປັນຍ່ານ້ອງເພິ່ນເນາະ. ໂອເຄ ໂອເຄແມ່. ໃຊ່ ເປັນຕາຢ້ານແທ້. ໂອ້ ໂອ້ ພີ່ນ້ອງເອີຍ ປຸດປິດອອກມາພີ້ບາດນີ້. ໂອ້ຍ ເຮືອນກໍໃຫ້ກວ່າທາງລົດໄຟ ພີ່ນ້ອງເອີຍ ຍາວອີ່ຫຼີເນາະ. ເຮືອນຫຼັງນີ້ເປັນຫຼັງຂອງໃຜຊະ ຫຼັງນີ້? ຂອງຍ່າ. ຫຼັງນີ້ກໍຂອງຍ່າບໍ່? ບໍ່ແມ່ນບໍ່ຂອງຜູ້ນີ້? ບໍ່. ລາວກໍຢູ່ນຳກັນ. ໂອ້ ລາວຢູ່ນຳກັນ. ອັນນີ້ກໍເຮືອນຍ່າເຈົ້າເນາະ. ເຈົ້າຊື່ຫຍັງນະ? ຂ້ອຍລືມນະ. ງາເນາະ. ໂດຍ. ນ້ອງງາ ພີ່ນ້ອງເອີຍ. ຮະ? ມາກອດບໍ່? ຖາມວ່າເຮົານີ້ມາຫຍັງບໍ່? ເອີ. ມາຈັບຄົນເຖົ້າ. ໝົດບ້ານບໍ່? ແມ່ນ ມາຈັບຄົນເຖົ້າ. ເວົ້າຫຍອກ ເຮົາມາຖ່າຍຄລິບ. ໂທບໍ່ນີ້ລະ? ຮະ? ບ້ານລະໄປລະບໍ່? ໄປເບິດແລ້ວ. ມາຫາເຈົ້າເປັນ ບ້ານນີ້ກໍ ຍັງບໍ່ທັນໄປ ເຮົາມາຫາເຈົ້າຄົນແລກເລີຍ. ໂດຍ. ເນາະ. ໂດຍ. ອາລົມດີເນາະເຈົ້າເນາະ. ໄປ ມາ ພີ່ນ້ອງເອີຍ ທາງຕູ້ລາວອາລົມດີຂະໜາດເລີຍ. ນີ້ແຫຼະພີ່ນ້ອງເອີຍ ເຮືອນຊານຂອງນ້ອງເພິ່ນເນາະ. ຢູ່ນີ້ເຮັດວຽກເຮັດງານຫຍັງຊະ ແຕ່ລະມື້ລະເວັນ ຄັນເຮົາບໍ່ໄດ້ໄປໂຮງຮ່ຳໂຮງຮຽນ? ໄປຂຸດລະຄົວຊ່ວຍແມ່. ຂຸດລະຄົວຊ່ວຍແມ່. ໂດຍ. ຫາຊິມາ. ຄືໃສ່ຊຸດນອນແຕ່ເວັນແທ້ອະ? ກຳລັງຊິນອນບໍ່? ອາບນ້ຳແລ້ວບໍ່ມີຊຸດ. ໂອ້ ອາບນ້ຳແລ້ວບໍ່ມີຊຸດ ກໍໄດ້ໃສ່ຊຸດນອນ. ໂດຍ. ນັ່ງລົງກ່ອນ. ມານັ່ງໃກ້ໆກັນພີ້ລະ. ໃສຄືໄປຢູ່ແຈແທ້? ເນາະ ນີ້ແຫຼະພີ່ນ້ອງເອີຍ ມີທາງບ້ານເພິ່ນຫັ້ນແຫຼະ ໄປຫາທາງບ່າວແກ້ວວ່າຂໍຄວາມຊ່ວຍເຫຼືອເນາະ ເປັນເຮືອນຫຼັງນີ້ເນາະ. ແຕ່ວ່າໄດ້ຍິນທາງບ່າວແກ້ວເພິ່ນເວົ້າວ່າ ເປັນອັນນີ້ນີ້ ເປັນທາງຊາວບ້ານເພິ່ນເຮັດໃຫ້ບໍ່? ອັນທີ່ວ່າໄອ້ ເຮືອນອີ່ນາຍແມ່ໝ້າຍ. ເຮືອນອີ່ນາຍແມ່ໝ້າຍ. ເຈົ້າບໍ່ໄດ້ມີຜົວບໍ່ຕຸ? ງຽບຈ້ອຍບາດນີ້ ເວົ້ານຳບໍ່ເວົ້າ. ເນາະ ເອົາມາມື້ນີ້ກະທາງອ້າຍກະບໍ່ໄດ້ມີຫຍັງມາຝາກມາຕ້ອນເນາະ ມີແຕ່ວ່າທາງບ່າວແກ້ວເພິ່ນຊວນມາເບິ່ງຊື່ເນາະ. ດຽວມາມື້ໜ້າມື້ໃນຈັ່ງຊິເຂົ້າມາຊື້ຂອງຝາກຂອງຕ້ອນມາຝາກເດີ. ໂດຍ. ມີແຕ່ວ່າອ້າຍຊິເອົາເງິນໃຫ້ໄວ້ຊື້ຢູ່ຊື້ກິນເດີ. ໂດຍ. ມີເງິນຕິດໂຕຈັກພັນນີ້? ບໍ່ມີ. ບໍ່ມີ. ໂດຍ. ແມ່ນຢູ່ບໍ່ເນາະ ຄືວ່າໄປເຮັດວຽກຢູ່ ໄປເຮັດວຽກຂອງຕົວເອງບໍ່ ທີ່ໄປຂຸດລາກຫົວນະ? ໂດຍ. ຂຸດລາກຫົວຫຍັງຫັ້ນນະ? ຫົວຕະກ້າ. ຫົວຕະກ້າ. ບ້ານເຂົາຊິດຳໄຮ່ດຳນາໄດ້ນີ້ເນາະ ລົງໄຮ່ລົງນາໄດ້ພີ່ນ້ອງເອີຍ ຍາມນີ້ເນາະ. ທາງອ້າຍໃຫ້ຄົນລະ 50 ພັນເດີ ເຈົ້າກັບນ້ອງຫຍັງນະ? ຟ້າ. ນ້ອງຟ້າ ອັນນີ້ນ້ອງງາເນາະ. ໂດຍ. ຄົນລະ 50 ພັນເດີ. ໂດຍ. ໄປ ມີແຕ່ວ່າທາງອ້າຍກັບປະກັນເດີບັດນີ້ເດີ. ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ. ຢູ່ດີມີແຮງເນາະ ສູ້ໆເດີ. ຄັນມີຂ່າວດີແນວໃດ ດຽວທາງອ້າຍຊິມາແຈ້ງຂ່າວໃຫ້ຮູ້ນຳກັນອີກເທື່ອໜຶ່ງເນາະ. ໂດຍ. ໄປ ສະບາຍດີເດີ. ໂດຍ. ໂດຍ. ກັບປະກ່ອນເດີຕູ້ເດີ. ນັ້ນເດ້ ເນາະ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດຄູ່ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ກໍຝາກແດ່ເດີເນາະ ພໍ່ແມ່ພີ່ນ້ອງ FC ເບິດຄູ່ທຸກຄົນເນາະ. ສຳລັບເຄສຂອງນ້ອງງາ ແລ້ວກະນ້ອງຟ້າ ພີ່ນ້ອງ ຍັງຈື່ເພິ່ນບໍ່ຢາກໄດ້ຢູ່ເນາະ. ຄັນເຂົ້າມາບ່ອຍໆກໍຊິຈື່ຢູ່ດອກ. ນີ້ແຫຼະ ເຮືອນເພິ່ນເຮັດແຕ່ດົນແລ້ວ ຄືຊິຫຼາຍປີແລ້ວແຫຼະ ເບິ່ງກະເປັນເສົາເກົ່າເນາະ ທີ່ເພິ່ນຕໍ່ຂຶ້ນໄປນີ້ກະ ພີ່ນ້ອງເອີຍ. ນີ້ ນີ້ເປັນ ໂອ້ ພໍ່ຕາຍແລ້ວບໍ່ມີຜູ້ເຮັດ. ຜົວລາວ ແຕ່ເຫິງແລ້ວແຫຼະ ເບິ່ງສະພາບໄມ້ເຮືອນຊານນີ້ກະ ພີ່ນ້ອງເອີຍ. ປ້າ ເຮືອນສອງຫ້ອງ ຍັງຄືມາເຮັດສູງແທ້ ບໍ່ຢ້ານມັນປິວບໍ່? ໂທ້ເນາະ ສູງອີ່ຫຼີເດ້ ພີ່ນ້ອງເອີຍ. ຈັກວ່າ 10 ກວ່າແມັດພຸ້ນບໍ່ຈັກ ອັນນີ້ ດຶກອີ່ຫຼີເນາະ ລົມມານີ້ອຸ້ມໄປເລີຍເດ້ນີ້ ສູງຊ້ຳເນາະ. ນີ້ເປັນເຮືອນທີ່ເພິ່ນເຮັດບໍ່ແລ້ວເນາະ ກໍພໍດີວ່າທາງພໍ່ເພິ່ນກະເປັນໄສ້ກ່ອນເນາະ ກໍເລີຍບໍ່ໄດ້ສ້າງສາຕໍ່ເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແດ່ເດີເນາະ ພົບເຈີກັນຄລິບໜ້າເນາະ. ໄປແລ້ວພີ່ນ້ອງ ສະບາຍດີເດີ.